ອົາກະໄພກໍມາຈູດນີ້. ເຮີ້ຍ ຢ່າແຍ່ງກັນກວ່າເຮີ້ຍ ຄົນແຮ່ງຢ້ານຢູ່ນີ້. ນີ້ຜັກຂະແຍງໂລດນີ້ ນີ້. ໂອເຄ ອັງເກີມ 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 ອັນຍັງຖືກ້ອຍໜູຢູ່ ຍັງຫ່ວງກ້ອຍໜູຢູ່. ເອີຍ ໃຜຊິກິນ ເອົາກິນ ຢາກກິນ. ຊຶ່ງໜຶ່ງນະ. ສະບາຍດີເດີພີ່ນ້ອງເດີ. ປ້າ ຂໍອະນຸຍາດບາດຄຳຫຼາຍໆ ບໍ່ຄ່ອຍສະບາຍ ມັນກໍຊົງລົງເຊັງເລງຢູ່. ເອົາຜັກຂະແຍງເອົາກ້ອຍໜູບໍ່? ເຮັດແຕ່ສົ້ມມະຂາມມາແລ້ວຂ້ອຍແບບນີ້. ເອົາ ມັນບໍ່ມີມະຂາມ ກິນເນາະເຈົ້າກໍເນາະ. ເຮັດແຕ່ສົມໝູພາກິນ. ແຊບເລີຍ ຫອມເນາະ. ຊຶ່ງດຶງຊຶ່ງດິງຢູ່ເດ້ພີ່ນ້ອງເອີຍ. ພີ່ນ້ອງ ພໍດີບໍລີໃນຄລິບນີ້ແຫຼະ ຊິມາໄລ່ເບິ່ງເງິນກ່ອນ. ຍັງບໍ່ໄດ້ຮູ້ອີ່ຫຼີເລີຍວ່າມັນຊິເຫຼືອເທົ່າໃດ ຊິຍັງເທົ່າໃດ. ນຳຂ້ອຍບໍ່? ນຳຂ້ອຍແດ່ ນຳເຈົ້າແດ່ ຊິມາຖາມເຈົ້າແດ່ຫັ້ນແຫຼະ ເພາະວ່າຮູ້ສຶກວ່າມີແຕ່ເຈົ້າກັບຂ້ອຍນີ້ ເຮືອນສາຍຟ້ານີ້ ທີ່ວ່າມີງົບ ຍັງມີງົບແດ່ຫັ້ນນະ. ວ່າຊັ້ນຊະ. ນຳເຈົ້າຍັງເທົ່າໃດ? ຂ້ອຍຊິນັບໃຫ້ເບິ່ງສົດໆເດີ ບໍ່ຮູ້ກັນ. ນັບມາ ນັບເບິ່ງ ມານັບໃຫ້ເບິ່ງນີ້. ເອົາໄວ້ກ່ອນໂຕນີ້. ເອົາມາກ່ອນ ກ່ອນ. ດຶງໆໄດ້. ກໍບໍ່ໄດ້ຖິ້ມກໍໄດ້. ໂອ້ຍ ກໍນັບໃຫ້ເບິ່ງແຫຼະ ເຈົ້າຂອງເງິນບໍ່ ໃຫ້ໝູ່ນັບບໍ່. ຈຶ່ງດຶງແທ້. ເອົາແມ່ນ້ອງນີ້ ນ້ຳນີ້. ໂດຍ ໂດຍ. ເອົາຊິກິນ ເອົາຊິຊື້ ໃຊ້ຊ່າງລາວກໍຢູ່. ໃຊ່ອ້າຍ ແບ່ງໃຈຢືມແດ່ອ້າຍ ຍາວ. ຫຶ ເອົາໄປນີ້. ໄດ້ແລ້ວບໍ່? ໄດ້ແລ້ວ. ບໍ່ໄດ້ກໍເອົາພຸ້ນກໍໄດ້ ອີກພຸ້ນ ຊິໄວກວ່າ. ໜຶ່ງ ສະບາຍດີເດີພີ່ນ້ອງ. ສອງ ເຈົ້າ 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 ເຈົ້າ. ສາມ ສີ່ ຫ້າ ຫົກ ເຈັດ ແປດ. ເອົ້າ ຄືບໍ່ເຂົ້າໄປ? ນ້ຳແດງຄືຊິມາໄຫວ້ເຈົ້າທີ່ເຈົ້າທາງເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ບໍ່ພໍເນາະ. ເສຍມາໂຈກໄວ້ແລ້ວ 50,000. 10 ອ່ະ. ຈັ່ງວ່າແລ້ວ ຄືຈະວ່າ ບໍ່ໄດ້ ມັນຢູ່ໃນແໜບ ທີ່ໄດ້ຄືຈະເວົ້າແລ້ວ. ບໍ່ດອກ ບໍ່ດອກ ມັນຢູ່ນຳເຮົາເລື້ອຍ ມັນດຶງອອກ. ໂດ ແມ່ນຫຍັງດອກ. ເອົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ບໍ່ຄົບອີກແລ້ວ. ແຈ້ງນຳຂ້ອຍວ່າມີ 2 ລ້ານບໍ່? ໄດ້ຍິນວ່າຄ່າວໆມື້ວານນີ້. ເດ້ ເຈັດ ແປດ ເກົ້າ ເອົາ ທຳໄມ ພໍຢູ່ບໍ່ 2 ລ້ານນະ? ມີເສຍຫັກຄ່າ 50 ດຽວຕື່ມໃໝ່. ມັນຊື້ໜູມາກ້ອຍນະ ເບິ່ງນີ້. ບໍ່ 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 ພຽງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົາ 2 ລ້ານບໍ່? ເຈົ້າບອກວ່າເຈົ້າຢາກມີແນວຊື້ບໍ່? ຊື້ຫຍັງລະ? ຊື້ຫຍັງ? ຊື້ຊາຍກໍໄດ້. ພໍບໍ່? ພໍ. ພໍບໍ່? 2 ລ້ານ. ເຫຼືອອີກ 5 ແມັດກ້ອນນະ ລາວວ່າລ້ານຫ້າໜຶ່ງ ລົ້ນອີກເຮືອນນີ້. ແຕ່ວ່າຢາກໃຫ້ເອົາໂຕ 3 ແມັດກ້ອນຫັ້ນ ແຕ່ວ່າຄັນບໍ່ໄດ້ເອົາລົດຮຸນໄດກ່ອນ. ຫຼືວ່າໃຫ້ຂ້ອຍຈັດການບໍ່? ບາງທີຢ້ານມັນບໍ່ທ່ວງບໍ່ທັນ ກໍບາງທີເຈົ້າກໍມັນຊົງລົງເຊັງເລງ ຊົງລົງເຊັງເລງຫັ້ນນະ ຢ້ານມາບໍ່ທັນຊ່າງລາວຊີ້ນະ. ແຕ່ໃນຂັ້ນຕອນນີ້ນະ ມັນພໍແລ້ວບໍ່ຍາວເອີຍ. ແຕ່ໃນຂັ້ນຕອນຕໍ່ໄປຫັ້ນ ຄືເຮົາຊິເຮັດແນວໃດ? ຂ້ອຍກໍຍັງບໍ່ທັນໄດ້ສະຫຼຸບວ່າຊິເຮັດໃນສ່ວນໃດກ່ອນ ລະຫວ່າງໂບກກັບເທພື້ນ. ຄືເຮືອນນ້ອງສາຍຟ້ານີ້ ຍັງບໍ່ຮູ້ເນາະ. ແມ່ນ ແຕ່ແນ່ໆນະ ຕ້ອງໄດ້ແນວໃດ ໄດ້ແນວໜຶ່ງ ບໍ່ໄດ້ແນວໃດກໍຕ້ອງໄດ້ແນວໜຶ່ງ. ຕ້ອງຕັດສິນໃຈເອົາອັນຕົວຢ່າງ ຕ້ອງຕັດສິນໃຈອັນໜຶ່ງກ່ອນ. ພີ່ນ້ອງເອີຍ ກໍບໍ່ໄດ້ ຄັນວ່າຊິເທພື້ນ ຄັນເທພື້ນໄລ່ເຫັນຢູ່ ເງິນນີ້ເຫຼືອ ຄັນວ່າໂບກນີ້ ກໍຢາກໄດ້ແຕ່ໂບກຊີ້ນະ. ແລ້ວຂ້ອຍຊິມາໄລ່ເບິ່ງເງິນກ່ອນ ຂ້ອຍຊິໄດ້ບັດ ມາເບິ່ງນຳກັນສົດໆຮ້ອນໆ ເຮົາກໍໄດ້ຊິໄລ່ຄ່າວ ໆ. ອັນນີ້ເງິນນ້ອງເພິ່ນເບິດບໍ່? ບໍ່ ມີຫຼາຍຄົນຫຼາຍເຈົ້າ. ຊິແມ່ນບໍ່? ອັນນີ້ເງິນຊ່າງອັນນີ້ ລາວຝາກໄວ້ບໍ່? ແມ່ນ ເງິນນ້ອງເທບ ມີເງິນນ້ອງເທບກີບມາຈ້ະເນາະ ມີບັດນ້ອງເທບກໍມີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ອັນນີ້ຊິອອກໄວ້ເປັນຄ່າຊ່າງລາວນີ້ນີ້ 8,000 ນີ້ບໍ່? ແມ່ນ ເຈົ້າຖືໃຫ້ຂ້ອຍກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກ ມີ 6,000 ຕົວນີ້ 6,000 ໂອເຄ ຕົວນີ້ຮູ້ແລ້ວ ແຕ່ເງິນຮອບກ່ອນ ເງິນຮອບກ່ອນຂອງຂ້ອຍຍັງເຫຼືອ ຕົວນີ້ຍັງເຫຼືອ 6,000 ມາໄລ່ເບິ່ງບັດນີ້ ບໍ່ຍາກ ຍັງເຫຼືອຕົວນີ້ ເອົາໄວ້ຖົງດຽວກັນຊະ ມັນຈັ່ງບໍ່ງົງ. ອັນນີ້ແບບຫຼອນໆເລີຍນະ ເປັນຫຍັງໄງ 6,000 ເຈັດ ແປດ ເກົ້າ 10 11 12 13 14 15 16 17 ອ້າວ ໄລ່ກັບຕົວເກົ່ານີ້ ອ້າວ ຄັນວ່າ 17 ນີ້ຄືຄ່າໂບກ ເຈັດນີ້ໂບກ ໂບກຄ່າມືລາວຊື່ໆເດ້ ຍັງບໍ່ໄດ້ກ່ຽວກັບອຸປະກອນ ແມ່ນ ນີ້ຄ່າມືລາວຊື່ໆ ນີ້ສົມມຸດວ່າຍັງເຫຼືອ ໜຶ່ງ ສອງ ສາມ ສີ່ ຫ້າ ຕົວນີ້ 5,000 5,000 ນີ້ຄືຫຍັງ? ໂອເຄ 5,000 ນີ້ເງິນເຮົາຊິຊື້ອຸປະກອນຕ່າງຫາກ ແລ້ວເງິນນີ້ອີກນີ້ 10 ລ້ານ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  ໄລ່ເຫັນເລີຍນີ້ 10 ລ້ານ 10 ລ້ານ ເຫຼືອຢູ່ 5,000 ກັບ 10 ລ້ານ ອັນຊື້ອຸປະກອນບໍ່? ແມ່ນ ແລ້ວກໍມີເງິນອັນ 70 ປາຍດອນຢູ່ໃນລົດຂ້ອຍຕ່າງຫາກ ເງິນມາແຈ້ງນ້ອງເພິ່ນມື້ຄືນນີ້ ປະມານລ້ານປາຍໆນີ້ແຫຼະ ຢູ່ຫັ້ນກະ ຄິດວ່າຊິໄດ້ໄດ້ບັດນີ້ ກໍນັ້ນແຫຼະ ກໍຈະຂ້ອຍກໍຍັງວ່າ ໄອ້ນີ້ກໍບໍ່ໄດ້ ກໍຫາກກໍມານັບເບິ່ງກັບພີ່ກັບນ້ອງຢູ່ນີ້ໄດ໋ ເພາະວ່າຊື້ ຈົກຊື້ ຈົກຊື້ ແຍກໄວ້ຕະຫຼອດຢູ່ ຊື້ແລ້ວກໍຍັກໄວ້ ຊື້ຫັ້ນຊື້ນີ້ຫັ້ນນະ ເງິນເຮົາບໍ່ໄດ້ເອົາມາໂຮມກັນ ຕະກີ້ນັ້ນໂຮມຢູ່ ໂຮມແລ້ວຈື່ ແລ້ວມັນບາງທີເຮົາຂັດຂັນແລ້ວຈົກໃຊ້ແລ້ວຫາມາຄືນເພິ່ນ ມັນຕົກໃຈບັດນີ້ ແມ່ນໆ ອັນນີ້ຄືເຮົາແຍກໄວ້ທີ່ລົດນີ້ ເງິນສາຍຟ້າຢ່າງດຽວນີ້ ຄືຂ້ອຍຄືກັນແຫຼະ ມັນກໍມີເງິນຫຼາຍເຈົ້າຄືກັນ ກໍເຂົ້າໃຈ ແຕ່ວ່າບັດນີ້ແຫຼະ ມັນກໍນະ 10 ລ້ານນີ້ ມັນເປັນເງິນບາດເທົ່າໃດບັດນີ້ ມັນກໍໄດ້ 10 ເທົ່າໃດ 10 ລ້ານ 15,000 16,000 ນີ້ແຫຼະ ແມ່ນບໍ່ ແມ່ນບໍ່ນ້ອງນິວ? ກວ່າ 10 ລ້ານ 15,000 15,000 ໄປ ຫ້າປາຍໆໜ້ອຍໜຶ່ງ ປະມານ 15,000 ນີ້ແຫຼະ ແມ່ນ ໂອເຄ ແມ່ນ 15,000 ບໍ່? ໂອເຄບໍ່? ກໍຊິໄລ່ກີດໄລ່ກີດກໍ 15,000 ນີ້ແຫຼະ 15,000 ກັບ 5,000 ເປັນ 20,000 ເອົາ 20,000 ນີ້ຄືຫຍັງ? ເງິນຊື້ອຸປະກອນ ບໍ່ພໍຢູ່ດອກ ບໍ່ພໍກໍເຫຼືອບໍ່ຫຼາຍ ຄວາມໝາຍ ໄດ້ແລ້ວເນາະ ເນາະ ຄວາມໝາຍວ່າອັນໂບກນະໄດ້ ແຕ່ຂໍຢ້ານມັນບໍ່ເຫຼືອເທພື້ນນະ ກະຢ່າ ບໍ່ເປັນຫຍັງ ກະເພື່ອມີ ແຕ່ວ່າມັນສຽງສ່ວນຫຼາຍພີ່ນ້ອງເພິ່ນວ່າຢາກໃຫ້ເທພື້ນກ່ອນ ໃຫ້ມັນສະອາດ ຖ້າໂບກແລ້ວພັດມັນບໍ່ຄັກປານໃດວ່າຊັ້ນ ໂບກ ໄດ້ໂບກແລ້ວພັດບໍ່ໄດ້ເທພື້ນຫັ້ນນະ ເທພື້ນລາວນຳ 4,000 ຄ່າແຮງແລ້ວນະ ແຕ່ວ່າສ່ວນໂຕວ່າຍາວໂບກກ່ອນ ຂ້ອຍກໍວ່າຈັ່ງຊັ້ນແມ່ນນະ ແຕ່ວ່າຢ້ານໂບກແລ້ວ ເຮົາກໍຕ້ອງໜຶ່ງມານີ້ໄດ້ຊື້ຊາຍ ມັນໃຊ້ຫຍັງບໍ່ຫຼາຍດອກໂບກນະ ກະປູນແຄ່ນັ້ນແຫຼະ ປູນ ສອງຢ່າງ ແຕ່ເງິນຊື້ຊາຍນຳເຈົ້ານີ້ໄດ້ຢູ່ນີ້ ຂ້ອຍເບິ່ງພໍ ໂດຍ ພໍສຳລັບຊາຍ ແລ້ວຍັງຊິຂາດແຕ່ປູນທີ່ບໍລິຊິຊື້ມາ ປູນອີກໂຕນໜຶ່ງເລີຍເນາະ ປະມານນັ້ນແຫຼະ ໜຶ່ງ ສອງ ສາມ ສີ່ ໄລ່ຫັກອອກ ມັນຍັງເຫຼືອ 18,000 ໜ້າຊິພໍຢູ່ຕິເຮີ້ຍ ໂອ້ຍ ດຽວບານປະຕູ ບານອີກບານ ຍັງບໍ່ໄດ້ຊື້ຢູ່ ເຮົາຍັງບໍ່ໄດ້ຊື້ບານ ບານນັ້ນ ງີມໃຫຍ່ມັນກໍພໍແຮງອີກໄດ໋ ງີມ ເອົ້າ ພໍ່ລາວເວົ້າວ່າງີມ. ພໍ່ຊ່າງລາວພາເວົ້າວ່າງີມ ຮະ? ແງມກໍແງມປະຕູຫັ້ນແຫຼະ ມີຢູ່ແງມກະ. ເນາະ. ແນວນັ້ນ ຫັ້ນແຫຼະ ມີແຕ່ເທພື້ນກ່ອນກໍໄດ້. ຄັນເທພື້ນນີ້ໄດ້ບານບໍ່? ເທພື້ນໄດ້ບານ. ຖ້າວ່າບໍ່ເທພື້ນນີ້ບານໄດ້ບໍ່? ບໍ່ໄດ້. ເຮັດຫຍັງ? ນັ່ງລົງ. ຮະ? ສະບາຍດີຄັບ. ຖ້າໂບກນີ້ບານໄດ້ບໍ່? ຖ້າໂບກນີ້ບານໄດ້ບໍ່? ກໍໜ້າຊິພໍໄດ້ຢູ່ ແຕ່ພັດສົມມຸດວ່າໂບກງາມ ຕິດບານພື້ນບໍ່ໄດ້ເດ້ບັດນີ້. ແຕ່ວ່າບໍ່ ສຳລັບສ່ວນຕົວບ່າວຍາວຄິດວ່າ ມັນມາຮອດຂັ້ນນັ້ນແລ້ວ ບ່າວຍາວເຊື່ອວ່າມັນ ເພິ່ນອາດຈະມີຜູ້ເພິ່ນຊິຍື່ນມາ. ກໍອັນນີ້ເຮົາມາໄລ່ໄວ້. ແມ່ນໆໆ. ເງິນເທົ່າທີ່ເຮົາມີນະ ອັນນີ້ ຂ້ອຍກໍເຂົ້າໃຈຢູ່. ບໍ່ໄດ້ເວົ້າໄປ ອະນາຄົດນີ້ເຮົາບໍ່ຈັກ. ແຕ່ວ່າບໍ່ມີກໍນອນຕຽງເອົາ. ບໍ່ ແຕ່ບໍ່ ໂອ້ຍ ເອົາ ບໍ່ແມ່ນນອນຕຽງຫຼອກ ມັນອັນນີ້ລະເດ້ ເທໃຫ້ລະເດ້ ຫ້ອງນອນກະ. ຫ້ອງນອນກໍມີຢູ່ເດ້. ເທແລ້ວ ເທໃຫ້ແລ້ວ ປະເດັນຫັ້ນນະ. ນອນກໍໄດ້ ເປັນຫຍັງ? ເອົາໂບກກ່ອນບໍ່? ກໍແລ້ວແຕ່ດອກ ບັດສ່ວນໂຕ ຄວາມຄິດສ່ວນໂຕຂ້ອຍ. ນີ້ແຫຼະ ມາອອກຄວາມຄິດເຫັນກັນ ແລກປ່ຽນກັນ. ຈະຖາມຂ້ອຍເນາະ. ແລກປ່ຽນກັນ. ຖ້າວ່ານອນ ບັດຫ້ອງນອນກໍເທເດ້. ໄດ້ເລີຍນະ. ໄດ້ເດ້. ແລກປ່ຽນກັນ ແລກປ່ຽນຄວາມຄິດເຫັນກັນ. ໃໝ່ກໍສາທຸເນາະ. ຖ້າເຈົ້າເດ້? ໂຕກໍຢາກໂບກຄືກັນບໍ່? ຄວາມໝາຍໂຕນະ ເຕັງນະ ເຕັງວ່າຢາກໂບກກ່ອນ ເຕັງ. ມັນຄືຊິເຮັດໃຫ້ເຮືອນມັນງາມເນາະ. ແມ່ນ. ແບບວ່າກ້ຽງລິ້ນຢູ່ຫັ້ນນະ. ງາມແລ້ວກໍສະບາຍ ມັນສະອາດ ກັບພື້ນມັນກໍບໍ່ໄດ້ເທ ມັນກໍຢູ່ໃນເດ້ ນ້ຳບໍ່ຖືກ. ບານນີ້ໄລ່ເຫັນຢູ່ບານນີ້ ອັນເຮົາຊື້ຕອນນັ້ນ ງີມນ້ອຍ ງີມລະ 500,000 ເນາະ. ງີມໃຫຍ່ເດ້ ງີມທາງເຂົ້າເດ້ 400,000 ບໍ່? ງີມໃຫຍ່ ເຮົາຊື້ມື້ນັ້ນນີ້ 400,000. 400,000 ບໍ່? ບໍ່ແມ່ນຫ້າບໍ່? ຕົວ 450,000 ບໍ່ ເຮົາລົດໃຫ້ນະ. 400,000 ເນາະ 400,000 ແຕ່ເຮົາຊື້ຢູ່ພະລານມື້ນັ້ນນະ ງີມໃຫຍ່ 420,000 ນ້ອງນິວເນາະ. ງີມຄົນລະງີມ. ແລ້ວມັນງີມອັນດຽວເນາະ. ອັນນີ້ງີມສອງບານ. ແມ່ນບໍ່? ບໍ່ ອັນນີ້ມັນມີງີມຕົວນີ້ອີກໄດ໋ ງີມນີ້ເດ້. ງີມຫຼາຍ ງີມນີ້ ແລ້ວກໍງີມຫ້ອງໜ້າອີກ. ໂອ້ ເມື່ອຍເດ້. ຫຼາຍເຕີບໃດ໋ ຫຼາຍງີມເຕີບໃດ໋ ຍາວເອີຍ. ງີມ ມັນມີປະຕູນ້ອຍປະຕູໃຫຍ່ເນາະ. ແມ່ນ ມີຫຼາຍໄດ໋ ລອກນີ້ ບານປະຕູລອກນີ້ນະ. ໂອເຄ ໂອເຄ. ຫຼາຍ ເປັນຫວັດພີ່ນ້ອງ ຂໍອະໄພຫຼາຍໆ. ຮະ ສຽງຈະປ່ຽນແລ້ວ. ແມ່ນ ເທພື້ນກ່ອນບໍ່ ຫຼືໂບກເຮືອນເຈົ້ານີ້? ບໍ່ປະທະ ບໍ່ ຖາມເພິ່ນເບິ່ງ ຊິວ່າແນວໃດ ເທບໍ່ຫຳ ຫຼືວ່າແນວໃດ? ເທກະເທ. ເທກະເທ. ຄັນເທແລ້ວບໍ່ໄດ້ໂບກ. ເອົາເທຊະ ເທໄປ. ຄັນໂບກແລ້ວບໍ່ໄດ້ເທ. ເງິນບໍ່ພໍ ເງິນບໍ່ຫຼາຍນະ ຊິວ່າແລ້ວກະ ເທກ່ອນຊະ ເອົາອອກໄປ ຂີ້ຝຸ່ນຂ້າງໃນມັນຈຶ່ງບໍ່ຫຼາຍເນາະ. ຂີ້ຝຸ່ນຂ້າງໃນມັນກໍສະອາດ ພີ່ນ້ອງຫຼາຍຄົນກໍເວົ້າແບບນັ້ນ ແຕ່ວ່າ ມັນກໍສະອາດ. ຄືບ່າວຍາວເວົ້ານີ້ກໍຄັກອີກແບບໜຶ່ງ ເຮົາຕິດ ເຮົາໂບກແລ້ວຕິດບານໄວ້. ແມ່ນ. ຫັ້ນນະ ແລ້ວຈັ່ງເທພື້ນນຳຫຼັງກໍໄດ້. ເວລາເຮົາໂບກມັນກໍບໍ່ຫ່ຽວ ບໍ່ເປື້ອນ. ແມ່ນ ປະເດັນມັນອີກກໍຕົວນັ້ນອີກ ຕົວໜຶ່ງອີກ ເທພື້ນກ່ອນແລ້ວມັນຊິເປື້ອນ ເວລາເຮົາໂບກນຳຫຼັງຫັ້ນແຫຼະ. ແມ່ນ. ຫັ້ນນະ. ບໍ່ມີບັນຫາຫຍັງຫຼາຍດອກ. ປະມານນັ້ນ. ຖ້າວ່າງົບເຮົາບໍ່ພໍຫັ້ນນະ. ແມ່ນ. ມັນຈຳເປັນເດ້. ຈະມາໄລ່ເບິ່ງບວກລົບຄູນຫານ ເພິ່ນເອົາໄປມາກໍຊິມິ່ນໆໄປຈັກແຫຼະ ເພື່ອເທພື້ນກໍໄດ້ ເທພື້ນມາເຮົາກໍຕ້ອງໄດ້ສັ່ງ ແຮ່ອີກ ແຮ່ຫຍັງມາອີກຫັ້ນນະ ປະເດັນມັນ ແຮ່ກໍຍັງຢູ່ເດ້ ຊິໄດ້ຊື້ເພີ່ມບໍ່ຫຼາຍ ຄັນຊິເພີ່ມກໍເປັນສອບນີ້ແຫຼະ ຕາມຂ້ອຍເບິ່ງນີ້ ຊິໄດ້ຊື້ຊາຍມາຫັ້ນແຫຼະ ກັບປູນແຄ່ນັ້ນແຫຼະ. ເຮົາກໍສຽດໆໄປ ພີ່ນ້ອງເອີຍ ໄປເບິ່ງກ່ອນ ຕົວຈິງກ່ອນ. ຄັນວ່າຢ່າງຊິອັນນັ້ນກະ ມື້ນີ້ເຈົ້າຢາກອຸ່ນບໍ່ ເຈົ້າກໍໄປນອນກອງເຟືອງ. ບໍ່ໄດ້ໜາວ. ໜາວຂ້ອຍ. ໜາວກໍໄປນອນກອງເຟືອງ. ຍັງບໍ່ມາບໍ່ອ້າຍເຈົ້ານະ? ໂດຍ. ບໍ່ມາແລ້ວ ຄ່ຳປານນີ້ແຫຼະ ມື້ວານນີ້ມາແລ້ວປານ ແລ້ວ. ຢ່າລະ ເຮັດຊ່າງລະ ນອນຜູ້ດຽວ ແມ່ນແລ້ວ ພໍ່ຊ່າງແມ່ຊ່າງມາແລ້ວເດ້. ແລ້ວກໍໃຊ້ກໍຊິເອົາເມືອໄປຈັກເບິ່ງນີ້. ໂອ້ ລາວເມືອແລ້ວ ລາວປ່ວຍແລ້ວລາວ. ລອຍແລ້ວເດ້. ເອົາໄດ້ ຕັດສິນໃຈ ໃສ່ຜ້າ ໂບກຫຼືເທ? ນີ້ແຫຼະ ເບິດເທົ່ານັ້ນແຫຼະ. ບໍ່ຈັກດອກ ນີ້ແຫຼະ ມີແຕ່ຊຸມເຮົານີ້ແຫຼະປຶກສາກັນ. ແດດອ່ອນເລີຍໄດ໋. ເຫັນດີຈັ່ງເຮົານີ້ເທ່ເດີ. ສຽງເນາະ ສຽງຂ້າງມາກເນາະ. ຖາມນ້ອງພອນໄຊເບິ່ງດູ. ບໍ່ໃຊ່ ມາສອງເດີເທ່ເນາະ. ເຮືອນນີ້ ໃສ່ຜ້າບໍ່ ຊິໂບກເທ່ກ່ອນ. ລອງເບິ່ງດູ ຊິເອົາສຽງຂ້າງໃດຊິຫຼາຍກວ່າກັນ. ເອົາເນາະ ລະຫວ່າງໂບກກັບເທ ເທພື້ນແລ້ວບໍ່ໄດ້ໂບກ. ຖ້າເທພື້ນນີ້ແລ້ວບໍ່ໄດ້ໂບກ. ເທ ໂບກແລ້ວບໍ່ໄດ້ເທ. ສຳລັບເຮົາເລີຍເທໄດ້ກ່ອນ. ມັນຈະສະອາດ ສາມລະບາດເລີຍ ມັນກໍແຮງສຽງຫຼາຍ ເທກະເທແຫຼະ ຍາກຫຍັງ. ຄັນໂບກແລ້ວບໍ່ໄດ້ເທ ຄັນເທແລ້ວບໍ່ໄດ້ໂບກ ເທແລ້ວເຮົາ ເທເນາະ ສຽງສ່ວນຫຼາຍ ມັນກະມີດີສ່ຳໆກັນນະ ຊິເລືອກຕົວໃດກະໃຈກະເຈັບຫັ້ນນະ. ເລືອກໃຜໃຈກະເຈັບ. ເລືອກເອື້ອຍເສຍດາຍນ້ອງເນາະ. ໂອ້ ຮັກພີ່ເສຍດາຍນ້ອງ ບໍ່ໄດ້ກະປະກັນ. ເອົາທັງພີ່ທັງນ້ອງບໍ່ໄດ້ເວີຍ. ບໍ່ ບ້ານແຕກສະແຫຼກຂາດ. ເຮືອນ ເຮືອນ ເຮືອນ. ໂອ້ຍ. ດຽວຂໍຄວາມເຫັນຈາກພີ່ຈາກນ້ອງຕື່ມກ່ອນ ແມ່ນໆ ວ່າຊິເອົາຕົວໃດກ່ອນ. ເຮົາຍັງບໍ່ທັນວ່າ ຊິຂໍໄວ້ຊະລໍໄວ້ກ່ອນໜ້ອຍໜຶ່ງ. ດຽວມາສະຫຼຸບກັນຈັ່ງວ່າ. ດຽວບໍ່ລີຊິບອກກັນໄປພິຈາລະນາເບິ່ງກ່ອນວ່າຊິເຮັດແນວໃດ. ເບິ່ງຈາກຄອມເມັນກ່ອນເນາະ. ຫຼືວ່າລອງໄລ່ເບິ່ງບໍ່ອ້າຍ ວ່າເທນີ້ຊິໝົດເທົ່າໃດ? ເທນະເບິດບໍ່ຫຼາຍ ເບິດບໍ່ຫຼາຍດອກເລື່ອງເທນະ. ເທເບິດບໍ່ຫຼາຍເທນະ. ແມ່ນ. ແຕ່ເຮົາກໍຊິເຫຼືອງົບເຮັດໂບກຢູ່ເນາະ ແຕ່ວ່າບໍ່ພໍ ບໍ່ພໍ. ຊັ້ນກໍໂບກເອົາສ່ຳໃດສ່ຳນັ້ນນີ້ ໄດ້ສ່ຳໃດກໍສ່ຳ ໂບກແຕ່ພາຍນອກພາຍໃນໄວ້ບໍ່? ບໍ່ ມັນກໍຕ້ອງໂບກພາຍໃນ ແຕ່ວ່າຄັນໂບກ ພາຍໃນພາຍນອກເອົາໄວ້. ບໍ່ແລ້ວ ມັນຢາກງາມຂ້າງນອກເນາະ. ບໍ່ ຈູບ ງາມແຕ່ຮູບຈູບບໍ່ພໍ. ມື້ດຽວ ສວຍອີກ ຂ້າງໃນຢ່າມັນນະ ກໍໄດ້ ເທລະ ງາມນອກໄວ້ກ່ອນນີ້ ມື້ດຽວມາ ໂອ້ ງາມໄວ້ເຮືອນຫຼັງນີ້. ແຕ່ກໍເຮົາວ່າຄັນແນວວ່າໂບກຂ້າງໃນກ່ອນກໍໂອເຄໄດ໋. ຄວາມຄິດເຫັນຕ້ອງບໍ່ໄປນຳຂ້ອຍແຕ່ລະຄົນນີ້ເນາະ. ບໍ່ ມັນຄືສະອາດສະອ້ານດີນະ ເຂົ້າໃນເລີຍກະ ເຫັນບໍ່ ຜ້າຂີ້ລິ້ວຫໍ່ທ້ອງອ້າຍ. ເອົ້າ ເຂົາມອງ ເຂົາບໍ່ເຂົ້າມາດອກນາ ເຂົາດຽວແຕ່ພາຍນອກພີ້ ເຂົາດຽວງາມເວີຍເຮືອນຫຼັງນີ້. ເຂົາມາຍ່າງ ເຂົາມາສ່ອງເບິ່ງດອກ. ຢູ່ໃນມັນບໍ່ມີໃຜເຫັນບາດນີ້. ເອີຍ ເຫັນ. ໂບກທາງໃນມັນບໍ່ມີໃຜເຫັນບາດນີ້. ແມ່ນ. ເອົາທາງນອກກ່ອນກໍໄດ້ ເທພື້ນແລ້ວກໍສາດທາງນອກ ສາດທາງນອກກະເອົາທາງໜ້າກໍໄດ້ ຢ້ານມັນບໍ່ແລ້ວ. ເອົາທາງໜ້າງາມກ່ອນບໍ່? ແມ່ນ ເອົາທາງໜ້າກ່ອນ. ກໍແລ້ວແຕ່ໝູ່ດອກວ່າ. ຄືເງິນໃນລະຫວ່າງນີ້ຫັ້ນ ເຮົາກໍອາດຈະຊື້ບໍ່ຈິກບໍ່ຈອກ ຊື້ເຄື່ອງມາຝາກພໍ່ຊ່າງແດ່ໄດ໋ ແນວຢູ່ແນວກິນ. ໂດຍ. ແຕ່ວ່າບາງມື້ກະບ່າວລີເອົາເງິນບ່າວລີນີ້ແຫຼະເອງ ຈະເອົາເງິນສ່ວນລວມແດ່ມາ ເງິນແຕ່ລະມື້ນ້ຳມັນກໍເງິນເຮົາເອງນະ ບໍ່ໄດ້ຫັກເອົາໄດ໋ພີ່ນ້ອງເອີຍ. ຄືກັນ ໂອ້ ຖ້າໄປເອົາເງິນເພິ່ນໄປເຕີມມັນແຮງໜັກ. ຢ້ານວ່າຫຼາຍຄົນ ຢ້ານວ່າຫຼາຍຄົນບໍ່ເຂົ້າໃຈຫັ້ນນະ ເງິນແຕ່ລະມື້ນ້ຳມັນເງິນໃຊ້ເຮົາເອງ ແລ້ວກະຊື້ແນວຢູ່ແນວກິນກະເງິນບ່າວລີເອງ ເອົານຳນີ້ແດ່ເລັກນ້ອຍ ມາສູ່ຊ່າງນີ້ແຫຼະກິນ ມາສູ່ນ້ອງໆເພິ່ນນີ້ແຫຼະ. ເຂົາກໍມາໃຫ້ນ້ອງເພິ່ນຄືເກົ່າ. ເວົ້າພື້ນເລື່ອງນ້ຳເມືອກນ້ຳມັນອີ່ຫຍັງຕ່າງໆ ແລ້ວເຮົາເຕີມຂອງເຮົາເອງ. ບາງເທື່ອມັນບໍ່ທ່ວງບໍ່ທັນກໍໂຢ. ບໍ່ທ່ວງບໍ່ທັນກໍໃຫ້ຈົກຄືກັນແຫຼະ ບາງເທື່ອກໍ ຈົກກ່ອນແລ້ວໃຊ້ໜີ້ຕິ. ຈົກ ບໍ່ໄດ້ໃຊ້ບາງເທື່ອກໍ ຈົກກໍມາໃຊ້ຄືນເພິ່ນ. ບໍ່ ອັນໃຊ້ມາຈົກຊື້ໃຫ້ນ້ອງເພິ່ນກິນນີ້ນະ. ມັນລວມດອກ ດຽວເຮົາກໍມາຝາກນ້ອງເພິ່ນຄືເກົ່າ ເພາະວ່າບາງຄົນເພິ່ນກໍບໍ່ໄດ້ ສຽງອີ່ຫຼີນະ. ເລີ່ມປ່ຽນແລ້ວ ມັນກໍເລີ່ມປ່ຽນແລ້ວ. ເຢັນມາ ເຢັນມາແຫຼະ. ມັນເວລາປ່ຽນຈິດໃຈຄົນມັນກໍປ່ຽນ. ມັນບໍ່ກ່ຽວກັນເຮີ້ຍ ອັນນີ້ ເລື່ອງບໍ່? ສຽງຄົນເດ້. ມັນເປັນຫວັດອັນນີ້ ໄປບຸນໄດ້ຢູ່ບໍ່ອັນນີ້? ໄປກໍຢ່າເຖົ້າ. ຄືນສຽງຄືເກົ່າຄືນນີ້. ມື້ນີ້ປ່ຽນສຽງ. ແມ່ໄທບໍ່? ບໍ່ ຢາກໄດ້ຍິນອັນສຽງອີ່ຫຼີກັບມາຄືນບໍ່? ດຶກງູໃສ່ລາວໃສ່ຜ້າ. ດຶກງູ. ສຽງເຮີ້ຍ ຮຽບຮ້ອຍ ມີເຮົາກະຈິກກະໃຈ. ກະໃຈ. ຕອນນີ້ກໍລໍຕອນສອບກ່ອນ ພໍລົງດອກ. ໜູເລີຍຕິ. ພັກໜູໄດ້ຊິຕັດໜ້ອຍ. ຂ້ອຍໂດນເລື້ອຍແລ້ວ ແຕ່ວ່າຂ້ອຍກໍຍັງບໍ່ເຂັດບໍ່ດາບ. ຍັງວ່າເອົາໜູ ບອກເຈົ້າວ່າເອົາໜູໄໝຄະ ເອົາໜູໄໝຄະ ໄປເດ້. ກ່ຽວຕັ້ງນຳໜູ. ບັດບ່າວຈັນຖ່າຍມາ ບັດຄືວ່າໄດ້ຢູ່ນະ ໝູ່ຄືຖ່າຍໄດ້ນະ ປະມານນັ້ນພີ່ນ້ອງເອີຍ. ເນັດຊ້າເນາະ ຢູ່ເນາະ. ໄປຊັ້ນນະ ເອົາໄວ້ກ່ອນ ຈັ່ງວ່າກັນເນາະ ຈັ່ງວ່າກັນ ໃຫ້ລາວແລ້ວກ່ອນ ເພາະວ່າລາວກໍຍັງຊິເຮັດໂຕນີ້ຢູ່ ມື້ອື່ນກໍແລ້ວແຫຼະ ຄັນວ່ານັ້ນມື້ອື່ນຊິມາຈ່າຍເງິນລາວ ແລ້ວກໍຈັ່ງວ່າກັນ. ມື້ອື່ນມາຈ່າຍເງິນເທົ່າໃດບັດນີ້? ຈ່າຍໄດ້ມື້ອື່ນ ເອົາ 8,000. ໂອ້ 8,000 ໂຕກໍ່ນີ້ເດ້. ລາວຊິແລ້ວບໍ່? ຄັນລາວແລ້ວມື້ອື່ນກໍຈ່າຍມື້ອື່ນ. ຫັ້ນນະ ແລ້ວພໍລົດແລ້ວບໍ່ເງິນລາວ? ຍັງ ຍັງບໍ່? ໝື່ນປາຍ ໝື່ນປາຍ. ໂດຍ ຄະແນນພໍລົດກໍຖອຍລົດໃໝ່ແລ້ວແຫຼະ. ຖອຍລົດໃໝ່ກໍເງິນລາວອີກ ກໍຕ້ອງຖາມລາວອີກ ຜິດລາວອີກໂຕນີ້ກໍ ລາວບອກເຈົ້າຢູ່. ຮະ? ລາວບອກເຈົ້າຢູ່ ລາວວ່າລາວຢາກໄດ້ລົດຫັ້ນນະ ແຕ່ຍັງ ເງິນພໍແລ້ວຊື້ໃຫ້ພໍໂລດລາວອະ. ຍັງບໍ່ໄດ້ຖາມຄ່າວໆວ່າຢາກໄດ້ສີຫຍັງຈັ່ງໃດ. ລອງໄປຖາມ. ອ້າວ ໜູນີ້ ບໍ່ຫາຍ ຫາງໜູ ຈັກໜ່ອຍ ຈັກໜ່ອຍຊ່ອງອ້າຍແດງອີກຈັກໜ່ອຍ. ຫາແນວເຮັດ ບໍ່ແດງມັນເຫຼືອງຕິ ເປັນຜັກ. ອອກແລ້ວ ຂ້ອຍກຳລັງເວົ້າກີ້ນີ້ ກຳລັງສະຕາດ. ໜູນະມັນຢາກເຫຼືອງ ມັນແລ່ນບໍ່ທັນແລ້ວ ມັນເຊີແລ້ວ ມັນຈັງຫວະອັນບັກນ້ອຍໆອັນນີ້ ມັນແລ່ນບໍ່ທັນແລ້ວ ມັນສະຕັນນະ. ເທົ່ານິ້ວນະ ໄປບອກໃຫ້ເອົາມາຈວດໃສ່ນີ້ ໄດ້ຍິນຢູ່ ມັນລະເອົາແທ້ເນາະ ມິມໆຢູ່. ນີ້ ເອົາໃຫ້ເຈົ້າກັບເປັນສຽງຄືເກົ່າ ບໍ່ ໂອ້ຍ ຂີ້ມູກແຕກ ຂີ້ມູກແຕກແລ້ວບັດນີ້. ໄປຊັ້ນນະ ພີ່ນ້ອງເອີຍ ໄປແລ້ວຈັ່ງວ່າກັນ ອັນໃດກໍໄດ້. ເອີຍ ເມື່ອຍເດ້. ເມື່ອຍນຳຂ້ອຍບໍ່? ຈັກເມື່ອຍນຳຫຍັງລະ ຄ່ຳ ເວລາກໍຄ່ອຍຄ່ຳລົງມາລະ ຊິໄປເບິ່ງຮວດໆຫັ້ນໜ້ອຍໜຶ່ງ ກໍຊິເມືອລະ ເມືອປະລະ. ໂອເຄ ໂອເຄ ໄປເບິ່ງ ຈັ່ງວ່າກັນ ຂຽວຍຸງຕົວນີ້ ຈັ່ງບໍ່ຖ້າກັນ. ໄປ ສະບາຍດີເດີ ບ່າວຍາວເດີ. ໂດຍ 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 ຢູ່ດີມີແຮງ ລ່ຳລວຍເດີ. ຄືກັນ ຄືກັນ ໂຊກມາ ໂຊກມາ. ໄປເບິ່ງຫັ້ນໜ້ອຍໜຶ່ງກໍອອກໄປລະ. ຂອບໃຈເດີນ້ອງນິວເດີ. ໄປ ແລ້ວຈັ່ງວ່າກັນ ພີ່ນ້ອງເອີຍ. ມາເບິ່ງເຮືອນພໍ່ຊ່າງກ່ອນ ເຮືອນພໍ່ຊ່າງບໍ່ ເຮືອນນ້ອງສາຍຟ້າກ່ອນ. ອອກເມືອລະ ບ່າວລີກໍໄດ້ ຄ່ຳມືດຕື່ນຕາ. ແລ້ວກໍ່ບໍ່? ຮອດຂັ້ນຕອນກໍ່ບໍ່? ກຳລັງກໍ່ບໍ່? ແມ່ນແລ້ວ. ສະບາຍດີເດີນ້ອງເດີ. ນ້ອງບີ ນ້ອງເອີຍ ຍ່ຽວກໍໄປຍ່ຽວເຮີ້ຍ ຫ້ອງນ້ຳກໍເຮັດໃຫ້ເລີຍ. ເດ້ ກໍ່ຂຶ້ນແລ້ວ ຍົກໄດ້ແລ້ວເນາະ. ນີ້ເດ້ພີ່ນ້ອງເອີຍ ຊາຍ ແຮ່ຊາຍເຮົານີ້ກະຍັງຫຼາຍເຕີບຢູ່ເນາະ. ແຮ່ນີ້ຕ້ອງໄດ້ຊື້ມາເພີ່ມອີກ ຄັນວ່ານັ້ນກະເລັກນ້ອຍນະ ອັນຊິເທພື້ນກະ ຊາຍນີ້ກະໄດ້ແລ້ວ ຊື້ມາອີກໂລຮຸນໄດໜຶ່ງກະໄດ້ນີ້ 800,000 ໄດ້ຫຼາຍເຕີບລະ. ນີ້ກະຍັງຫຼາຍເຕີບຢູ່ ຂວດໆມາ. ປູນນີ້ກະຍັງຫຼາຍເຕີບ ນີ້ 10 ປາຍສອບພຸ້ນ. ໄປມາກໍມີລຸ້ນຢູ່ດອກພີ່ນ້ອງເອີຍ ເບິ່ງກ່ອນ ໄດ້ທັງເທພື້ນ ໄດ້ທັງໂບກພ້ອມປະຈັກ. ກໍເບິ່ງຕົວຈິງ ກໍບໍ່ນັ້ນອີກເດ້ເນາະ ອັນລູກກອນເນາະ. ເອົາ ຈະເຮົາຊື້ບານມາ ລູກກອນ ບານພັບ ບານຫຍັງອີກເດ້. ແມ່ນ ຊື້ຕ່າງຫາກອີກຫັ້ນນະ. ບໍ່ໄດ້ແມ່ນ ແມ່ນ ບໍ່ໄດ້ແມ່ນຂອງຂ້ອຍເດ້ ນີ້ໂຕໃຫຍ່ນີ້ອີກນີ້ ພີ່ນ້ອງເອີຍ. ມັນກະ ໂອ້ ເວົ້າຍາກຢູ່ ໄອ້ໂຕພວກບລັອກພວກຫຍັງນີ້ພໍແລ້ວ ໂຕນີ້ບໍ່ມີບັນຫາ. ໂອເຄເດີ ພໍເດີ ເມືອປະເດີ ເປັນຈັ່ງໃດຈັ່ງວ່າກັນ. ເມືອໄວ ມື້ນີ້ເມືອໄວແທ້ເນາະ. ເມືອແລ້ວ ມີທຸລະປະປາງກ່ອນ. ອັນ ຄືຊິແລ້ວຢູ່ດອກ ມື້ອື່ນນີ້ແຫຼະ ຊິກໍ່ແລ້ວຢູ່ດອກ ເບິ່ງຊົງ. ແລ້ວດອກ ມື້ອື່ນແລ້ວບໍ່ພໍ່? ແລ້ວເນາະ ເພາະວ່າກໍ່ຢ່າງດຽວເດ້ ບໍ່ໄດ້ເທ. ແລ້ວກໍເຮັດໄດ້ບັດນີ້ ແລ້ວແຕ່ຜູ້ທີ່ສັ່ງແລ້ວເນາະ. ເຈົ້າ ມື້ອື່ນຈັ່ງມາລົມກັນໃໝ່. ແມ່ນ ຄືວ່າເຮົາກໍແກ່ງກັນບາຍໆ ຄັນມາແລ້ວກັນນະ ຫຼືວ່າຕອນເພນ ພໍດີລະ ພໍດີເພື່ອເຮົາມາ ຊັກເຄື່ອງຊັກຂອງອະນາໄມເຮືອນຊານນີ້ແລ້ວ. ພໍດີ ພໍດີ ແຕ່ເຮົາມາແລ້ວຈັ່ງຊິຄຸຍກັນຕໍ່ວ່າຊິເທບໍ່ ຫຼືວ່າຈັ່ງໃດ ຈັ່ງວ່າກັນ. ໂອເຄ ເຄ ຂອບໃຈເດີນ້ອງເດີ ເບິດທຸກຄົນເດີ. ໂດຍ ໂດຍ ໂດຍ. ໄປປ້າກ່ອນ ໄປປ້າກ່ອນ. ເຈົ້າ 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 ເຈົ້າ. ໄປພີ່ນ້ອງເອີຍ ເມືອກ່ອນ ເບົາຫຼີກໍໄດ້ ຈັ່ງວ່າກັນ ຊິພາລູກສາວອອກໄປງານກ່ອນ ຢ້ານມັນຄ່ຳນະ. ເອົາ ນີ້ກໍເປັນເຮືອນຂອງນ້ອງສາຍຟ້າ ບຸນທະວີ ບຸນທະວີກໍຍັງບໍ່ມາຢູ່. ແນວໃດກໍຈັ່ງວ່າກັນ ຢູ່ດີມີແຮງໂຊກໝານພີ່ນ້ອງ ຕິດຕາມໃນຕອນຕໍ່ໆໄປເນາະ ແລ້ວຈັ່ງວ່າກັນ ບາຍບາຍພີ່ນ້ອງ. ຊິເຮັດແນວໃດຕໍ່ກໍຝາກຕິດຕາມແດ່ເດີ ຂໍຄຳແນະນຳຕື່ມແດ່ ໂດຍ.